ໄດ້ສະບາຍດີຢູ່ບໍ່? ເອົາມາໃຫ້ນ້ອງພໍໄດ້ຊື້ເຂົ້າຕົ້ມຂະໜົມ ພໍໄດ້ເຮັດຫັ້ນເຮັດນີ້ ໃຊ້ຈ່າຍໃນຄອບຄົວ. ຂະໜົມຈົນເປະມາເລີຍ ໃສ່ຖົງຢາງນີ້. ຂະໜົມຖົງໜຶ່ງ ອັນນີ້ໃຫ້ຈາກໃຈນີ້ ຈຳນວນ 300,000 ກີບນີ້ທຸກຄົນນີ້. ມາຮອດມາເຖິງເລີຍເດີ. ລາວຈັບໄດ້ຢູ່ ເບິ່ງສາຍເນາະ ໃຊ້ງານໄດ້ປົກກະຕິເນາະ. ຮັບເດີ ເງິນນີ້ເດີ FC ເອີຍ ຫາເງິນກໍໃຫ້ໄດ້ເດີ ສາວຫອມເອີຍ. ກາບທັກທາຍສະບາຍດີ FC ທຸກຄົນນະ ທັກທາຍສະບາຍດີກັບສາຍຝົນທຸກຄົນ. ມື້ນີ້ກໍມີຂ່າວດີເນາະ ນ້ອງພອນຜູ້ພິການນະ ມີຂ່າວດີອີກແລ້ວທຸກຄົນເອີຍເນາະ. ເຮົາກໍດັນດົນກັບມາອີກຄັ້ງນະ ມີຜູ້ໃຫຍ່ໃຈບຸນພີ່ນ້ອງທາງບ້ານນ້ຳແມງເນາະ ເມືອງວິລະບູລີ ແຂວງສະຫວັນນະເຂດນະ ກັບຝົນຕົກ ກໍເຮັດໃຫ້ບໍ່ໄດ້ອັບເດດເສັ້ນທາງ ຍັງທາງລຳບາກຫຼາຍ. ມາລະຫວ່າງທາງລົດເຈິກລົດນັ້ນ ກໍເລີຍເຮັດໃຫ້ໄດ້ຊື້ຄັນຈອງໃໝ່ ມັນຕົກຫັກທຸກຄົນເອີຍ. ຝົນຕົກເນາະ ຄືເຫັນນັ້ນແຫຼະ ຝົນຕົກແຮງມື້ນີ້ໝົດມື້ເລີຍທຸກຄົນເອີຍເນາະ. ມາຮອດບ້ານນ້ອງພອນນີ້ແຫຼະ ຄືບ້ານ ຄືເຮືອນນ້ອງພອນເນາະ ຢູ່ບ້ານນາແອະ ເມືອງວິລະບູລີ ແຂວງສະຫວັນນະເຂດນະທຸກຄົນນະ. ເຮົາກໍມາອັບເດດທາງຫຼັງເນາະມື້ນີ້. ນີ້ແຫຼະ ເຮືອນນາລາວນະ ເປັນພຽງແຕ່ເຮືອດຽວອັນນີ້ທຸກຄົນນີ້ ໄດ້ 20 ປາຍສອບ ຢ່າງບັນໄດກໍຍັງຫາກະ 20 ສອບເນາະ ທຸກຄົນນະ. ແຕ່ວ່າງາມ ແຕ່ວ່ານາມັນເຮືອດຽວນີ້ ປັນກັບພີ່ນ້ອງ ລາວມີຍາດພີ່ນ້ອງຢູ່ທາງລຸ່ມຫັ້ນຜູ້ໜຶ່ງເນາະ. ດຽວເຮົາໄປຕິດຕາມຊົມນຳກັນ ຄືຊິຢູ່ຢູ່ ກໍມີເງິນຈຳນວນໜຶ່ງນະ ຄືເວົ້າແລ້ວແຫຼະ ເຖິງຊິບໍ່ໄດ້ເງິນເດີນທາງກໍຢ່າມັນທຸກຄົນເອີຍ ເຮົາກໍດີໃຈ ຄະແນນມີຜູ້ກະຈິກກະໃຈຢາກຊ່ອຍເຫຼືອແທ້ເນາະ. ຜູ້ໃດເຫັນຄລິບນີ້ກໍຊ່ວຍກົດໄລກົດແຊພີ່ນ້ອງ ຄວາມລຳບາກເປັນພຽງພາຍນອກເນາະ ຖ້າໃຈເຮົາສູ້ ໃຈເຮົາຢາກຊ່ອຍ ເຮົາບໍ່ໄດ້ຄ່ານ້ຳມັນລົດ ກໍໃຈເຮົາກໍຢາກຊ່ອຍຢູ່ແລ້ວ ຖ້າມີຄົນຊ່ອຍ ເຮົາກໍຍິນດີເປັນສະພານບຸນໃຫ້ທຸກຄົນເອີຍເນາະ. ເຮົາໄປຕິດຕາມຮັບຊົມນຳກັນທຸກຄົນເອີຍເນາະ. ນີ້ແຫຼະເຮືອນລາວນະ ຫ້ອງນ້ຳລາວຢູ່ພຸ້ນທຸກຄົນນະ ຫ້ອງນ້ຳລາວບັກໄກໆ ຈະໄດ້ແມ່ລາວຈະໄດ້ອຸ້ມໄປນະທຸກຄົນນະ. ນີ້ແຫຼະຫ້ອງນ້ຳລາວທຸກຄົນເນາະ ມັນຢູ່ໄກເຮັດໃຫ້ຕ້ອງໄດ້ນັ້ນ ມາກໍຈະເຫັນໂລດມາກະ. ສະບາຍດີນ້ອງພອນ ສະບາຍດີ ສະບາຍດີ ສະບາຍດີແມ່ມິກ. ໂອ້ຍ ຝົນຕົກ ມາກະທາງຍາກ. ສະບາຍດີ FC ທຸກທ່ານໄດ໋ ນ້ອງພອນໄດ້ໄດ໋. ໂອ້ຍ ດຽວຂຶ້ນກ່ອນທຸກຄົນເດີ ມັນຝົນຕົກເຮັດໄດ້ຍາກໄປໝົດທຸກຢ່າງ. ໄດ້ສະບາຍດີຢູ່ບໍ່? ຮະ? ດີເຈີບໍ່? ມື້ນີ້ກໍມີຂ່າວດີແລ້ວ ນ້ອງພອນໄດ້ມີຜູ້ມາຊ່ອຍ ພໍໄດ້ຊື້ຂະໜົມນະ. ເຮີ້ຍ ແນມມາຫາອ້າຍພີ້ ແນມຫາບ່າວຜູ້ ມື້ນີ້ກໍມີຜູ້ໃຫຍ່ໃຈດີເນາະ ພີ່ນ້ອງທັງນີ້ແຫຼະ ສາວຫອມ ສາວຫອມຢູ່ບ້ານໃໝ່ນ້ຳແມງນີ້ ເພິ່ນໂອນເຂົ້າບັນຊີເຮົາ ເອົາມາໃຫ້ນ້ອງພໍໄດ້ຊື້ເຂົ້າຕົ້ມຂະໜົມ ພໍໄດ້ເຮັດຫັ້ນເຮັດນີ້ ໃຊ້ຈ່າຍໃນຄອບຄົວ. ຝົນກໍຕົກຮ່ຳຫຼາຍມາກະ ດີໃຈບໍ່? ດີໃຈ ດີໃຈ ມາຍາມເລີກກໍລ່າເລີງໄດ໋ທຸກຄົນ ເຫັນວ່າກໍໄດ້ ເລີກກັບຍາດຕິພີ່ນ້ອງຫຼາຍຄູ່ຫຼາຍຄົນກໍໃຫ້ກຳລັງໃຈສູ້ຕໍ່ໄປເນາະ. ກໍບໍ່ມີຫຍັງມາໃຫ້ ກໍຂະໜົມຈົນເປະມາເລີຍ ໃສ່ຖົງຢາງນີ້. ຂະໜົມຖົງໜຶ່ງ ອັນນີ້ໃຫ້ຈາກໃຈນີ້ເນາະ ເຮົາກໍບໍ່ໄດ້ເງິນເດີນທາງ ຢ່າຊື້ຫຼາຍກະເນາະ. ນີ້ແຫຼະ ເງິນຈຳນວນ 300,000 ກີບນີ້ທຸກຄົນນີ້ ມາຮອດມາເຖິງເລີຍເດີ. ລາວຈັບໄດ້ຢູ່ ເບິ່ງສາຍເນາະ ໃຊ້ງານໄດ້ປົກກະຕິເນາະ. ຮັບເດີ ເງິນນີ້ເດີ FC ເອີຍ ໄດ້ຮັບເດີພີ່ນ້ອງເດີ ມາຮອດມາເຖິງແລ້ວເນາະ ສາວຫອມ ບ້ານໃໝ່ນ້ຳແມງ ເມືອງວິລະບູລີ ແຂວງສະຫວັນນະເຂດ ລາວພາກມາຊ່ອຍເຫຼືອອີ່ຕູຕົນສົງສານນີ້ແຫຼະ. ລາວກໍວ່າເຄີຍລຳບາກມາແຕ່ກີ້ ບໍ່ແມ່ນງ່າຍ ກໍເລີຍອີ່ຕົນຊ່ອຍຊ່ຳຊ່ອຍໄດ້ເນາະ. ກໍບໍ່ໄດ້ວ່າດອກ ເຖິງຈະບໍ່ໄດ້ເງິນເດີນທາງກໍຢ່າ ທຸກຄົນ ຄະແນນມີຄົນພາກມາໃຫ້ເຂົາເຈົ້ານະ ກໍດີໃຈ. ຄືວ່າແຫຼະ ເຮືອນລາວນີ້ກໍຍັງອຶດເຂົ້າທຸກຄົນເອີຍ ຍັງບໍ່ມີຮອດເຂົ້າກິນ ອາໄສຍາດຕິພີ່ນ້ອງຊ່ອຍເຫຼືອເນາະ. ມາເຫັນມື້ນັ້ນແຫຼະ ຂ້ອຍກໍບໍ່ຮູ້ຈັກເນາະ ມາພັດເອົ້າວ່າ ເອົາເຂົ້າມາໃຫ້ລາວ ເອົາມາແຕ່ບ້ານສົມເຊບໍ່ນະ. ມາບັກໄກໆ ນີ້ເດີ ລາວສອງເທື່ອແລ້ວ ປີນີ້ນະ. ໂດຍ. ລົດໄຖນາກໍລາວແຫຼະເຮີແຕ່ລະປີນະ. ລາວມາໄຖໃຫ້. ຄືຂ້ອຍມາໄຖເອງ. ມີແຕ່ຊື້ນ້ຳມັນໃສ່. ໂດຍ ມີແຕ່ຊື້ນ້ຳມັນໃສ່. ຍະນຳພູລານີ້ແຫຼະເນາະ ເຮັດແນວເລີ. ຍະນຳຜູ້ນີ້ແຫຼະ. ໄປທາງເລີກໍຍະແຫຼະເນາະ ນ້ອງພອນເນາະ. ໂດຍ. ເວົ້າຂໍອະນຸຍາດນະ ແບບຈະເຂົ້າຫ້ອງນ້ຳອີ່ຫຍັງ ເຈົ້າຕ້ອງໄດ້ຈູມໄປບໍ່ນະ? ມັນຂາດໄປເອງ ເຮົາແຕ່ຄ່ອຍໄດ້ເໝັນ. ຂາດລົງໃນນີ້ນະ. ໂອ້ຍ ຂາດລົງໂຫນໄດ້ບ່າວເອີຍ. ເຮັດແນວເລີມັນໄປບໍ່ໄດ້ແລ້ວນະເນາະ. ໂອ້ຍ ໄປບໍ່ໄດ້ ອັນນີ້ມີແຜແລ້ວແມ່. ມີແຜແລ້ວ ຍ້ອມແລ້ວ ໃຫຍ່ແລ້ວ ເຈັບຫົວເຂົ່າ. ແມ່ນໆໆ. ສາທຸເດີ ສາວ ເພາະວ່າ ສາວຫອມ ສາວຫອມ ບ້ານໃໝ່ນາແມງ ບ້ານໃໝ່ນາແມງ ທີ່ຝາກເງິນ 300,000 ມາໃຫ້ນ້ອງພອນໄດ້ຮັບແລ້ວເດີ ຂອບອົກຂອບໃຈເດີ ແຕ່ນີ້ຕໍ່ໄປໃຫ້ເຈົ້າຢູ່ດີມີແຮງເດີ ເຮີແຮງແຂງກ້າວເດີ ການງານກໍເຮີດີ ຫາເງິນກໍເຮີໄດ້ເດີ ສາວຫອມເອີຍ. ເລວມາພີ້ ເລວມາພີ້ເຈົ້າ. ຂອບໃຈເດີ ສາວຫອມເອີຍ ເຈົ້າຈະໝັ້ນຈະຍືນເດີ ລ່ຳລວຍເດີ. ອ້າວ ເຈົ້າເນາະ ມາຮັບມາຮອດມາເຖິງແລ້ວທຸກຄົນ ນີ້ແຫຼະ ຄືເຫັນນັ້ນແຫຼະ ລາວກະລົງເຮືອນກໍບໍ່ໄດ້ວ່າຊັ້ນເນາະ. ບໍ່ໄດ້. ລົງເຮືອນ ໂຈມ ເຮືອນ ໂຈມ ໂຈມໃສ່ລໍ້ໃສ່ ຄັນຍາມແລງມາ. ຍາມແລງກໍໂຈມ. ອາໄສຜູ້ພໍ່ແນ່ເນາະ ໄປຫັ້ນໄປນີ້ນະ. ແມ່ນ ໂຈມລົງນະ ໂຈມໄດ້ ຂາລົງໄດ້ເນາະ ເຮົາໂຈມແຕ່ສູງລົງ ລົງໄດ້. ບັດຂາຂຶ້ນແລ້ວບາດ ຂາຂຶ້ນບໍ່ໄດ້ ມີແຜເລີຍ. ມີແຜ ຄັນຢູ່ແບບສອງເທົ່ານີ້ກໍແຜກັນແລ້ວເນາະ ສອງຄົນບາດນີ້ ສອງຄົນຊ່ອຍດຽວ. ແຕ່ພໍ່ມັນກໍມີແຜໄດ້ ໂຈມເຮືອນບໍ່ໄດ້. ແມ່ນ. ເປັນຈັ່ງໃດ ອັນຂ່າວພີ່ນ້ອງຝັ່ງໄທທີ່ຊ່ອຍລໍນະ ເພິ່ນບໍ່ໄດ້ໂທມາລົມມາຫຍັງເລີຍບໍ່ ແຕ່ຫັ້ນມານະ? ສະໝອຍເລີຍ ຫຼືວ່າເຂົາກໍບໍ່ມີທຶນມີຮອນບໍ່ເນາະ ຫຼືວ່າໃຫ້ກຳລັງໃຈເຮົາຊື່ໆບໍ່ເນາະ ຄັນລາວໄດ້ເຮົາກໍດີໃຈນຳ. ໂດຍ. ຄັນໄດ້ຍິນເພິ່ນວ່າແຕ່ມື້ແຕ່ໂກນະ ເພິ່ນວ່າສົມທົບກັບໝູ່ເພິ່ນ ເພິ່ນກໍ ສົມທົບກັບເພິ່ນຄືຊິຢ້ານຕົກແລງພຸ້ນແຫຼະ ຄັນຊິໄດ້ກະ ແຕ່ກະໄຄກວ່າບໍ່ມີຄວາມຫວັງເນາະນ້ອງພອນ. ໂດຍ ຈະໄດ້ຢູ່ບໍ່? ໂດຍ. ໂດຍ. ມາເຫັນກໍມີຄວາມສຸກລ່າເລີງນະ ພີ່ນ້ອງ ລາວກໍໃຫ້ກຳລັງໃຈລາວເນາະ. ຈັກເຮັດແນວໃດ ມາແຕ່ລະເທື່ອກໍບໍ່ມີແນວຝາກແນວຕ້ອນ ອັນນີ້ກໍໄດ້ ຄືເຫັນນັ້ນແຫຼະ ໄດ້ຂະໜົມຖົງນ້ອຍຖົງໜຶ່ງ ບ່າວພູໄທມາຊ່ອຍກະ ຈົນເປະໝົດແລ້ວນະ. ສະພານບຸນເດີ ກະໃຫ້ເຈົ້າຢູ່ດີມີແຮງເດີ ແຕ່ນີ້ຕໍ່ໄປ. ໂອ້ຍ ບໍ່ເປັນຫຍັງ ເດີ ສາທຸ. ຄະແນນລາວໄດ້ ຄະແນນເຈົ້າໄດ້ກໍດີໃຈນັ້ນແຫຼະ ນີ້ກໍໄດ້ເນາະ. ຝົນຕົກແທ້ວ່າໄປຫາວຽກບໍ່ໄປກັນ ໂອ້ຍ. ໂອ້ຍ ຕົກໝົດມື້ເລີຍ ແຕ່ຄືນນີ້ຝົນຕົກ ແຕ່ວ່າມື້ນີ້ໄປແຫ້ງ ທາງແຫ້ງຍາກຄັກ ຝົນແຮງອີ່ຫຼີ ຝົນ ປໍ. ຝົນແບບຟ້າມີດັງ ເພິ່ນມີເພິ່ນເລີຍ ແຕະຕຸ່ມໆ. ແມ່ນ ເຮັດໃຫ້ຫຍຸ້ງຍາກ ໄປໃສມາໃສກະ ໂດຍ ຝົນກໍໄດ້ ໄຄແຕ່ຊຸມເຈົ້າແລ້ວໜ້າແລ້ວ ມາກໍໄຄແນ່ ຄືຈະຊິໂປ່ງໄປໜ້າອີກ ຍາກທາງມາກໍບໍ່ແຫ້ງ ຍາກວົນໄປໜ້າ. ໜ້າແລ້ວນະ ບ້ານນອກນັ້ນ ຖ້ວມແລ້ວມາບາດນີ້ ຖ້ວມແລ້ວວ່ານະ. ໂອ້ຍ ຖ້ວມແລ້ວ ຕັ້ງແຕ່ພາສາພີ້ແຫຼະ ໄປບໍ່ໄດ້ຊັ້ນເລີຍເນາະ. ໂອ້ຍ ໄປບໍ່ໄດ້. ຄັນແມ່ນມາກໍຍັງພໍຢູ່ຄືເກົ່າ ຄັນຝົນຕົກແບບນີ້ລະໄປບໍ່ໄດ້ເນາະ ໄປໜ້າບໍ່ໄດ້. ໂດຍ. ເປັນຫຍັງໄປ ຄັນແລ້ວໜ້າລະພໍຢູ່ໃນເຮືອນນີ້ແຫຼະ ຄັນຍາມໜ້າລະໄດ້ອອກໜ້າ ຍາມເກັບເຂົ້າເຊີ ໃຫ້ມັນຢູ່ເຮືອນ. ໄດ້ຢູ່ຜູ້ດຽວເລີຍເນາະ. ໂດຍ. ບໍ່ຢ້ານບໍ່ນ້ອງພອນຢູ່ຜູ້ດຽວນະ? ບໍ່. ຮະ? ບໍ່. ຢູ່ເຮືອນຜູ້ດຽວບໍ່ຢ້ານນະ ເຮືອນຕົວເອງເນາະ. ຢູ່ຜູ້ດຽວມັນຢູ່ໃນບ້ານນອກພຸ້ນນະ ເຮັດໂຄດກິນ ແຕ່ງໃສ່ກະໂຕກໄວ້ ແລ້ວຮອດຍາມມັນເຍອະມັນກໍລຸກມາກິນ. ແມວມັນບໍ່ນຳບໍ່ ສາໂກ້ໄວ້ດີໆບໍ່? ແມ່ນ ແມວຫາອັດປະຕູແລ້ວກໍແລ້ວ ແມວມັນຫາມາ. ບັດລາວຢາກໄຂແລ້ວຫຍັງນັ້ນ ລາວອັດໄດ້ບໍ່? ປະຕູຜູ້ດຽວອັດໄດ້ບໍ່? ອັດໄດ້ ແຕ່ປະຕູນີ້ເຊິ່ງງ່າຍຄັນໄດລະອັດໄດ້ ຄັນມີງ່າຍຄັນໄດກໍອັດບໍ່ໄດ້ ຄັນໄດຄ້ຳໄວ້ເດ້. ຄັນໄດຄ້ຳໄວ້ເດ້ເນາະ. ນີ້ແຫຼະສະພາບເຮືອນລາວກໍນ້ອຍໆໜຶ່ງທຸກຄົນເອີຍ ເຮັດໃຫ້ຫຍຸ້ງຍາກ. ຖ້າໄດ້ເຮືອນເວລາເນາະ ເຮືອນໂມເດີນແຫຼະ ເອົາສ້າງຫ້ອງນ້ຳຕິດ ຄືເວົ້າຕາມແຜນເພິ່ນວ່າເນາະ ກໍຊິງ່າຍ. ຫຼັງນ້ອຍໆກໍໄດ້ນະ ພໍໄດ້ເຮືອນນ້ອງເຮົາຫ້ອງນ້ຳສະບາຍຫັ້ນນະ. ໄດ້ຜູ້ໃຫຍ່ໃຈບຸນມາຊ່ອຍເຫຼືອກໍຊ່ອຍນ້ອງແດ່. ພໍ່ແມ່ກໍເຖົ້າແລ້ວ ຈູງບໍ່ມີແຜແລ້ວ ບໍ່ແຜແລ້ວເນາະ ຈັກຊິເຮັດຈັ່ງໃດ. ກະເພິ່ນຊ່ອຍກັນເທື່ອລະເລັກເທື່ອລະນ້ອຍເນາະ ທຸກຄົນເນາະ ຈັກຊິເຮັດແນວໃດ ເຮົາຜູ້ເປັນກາງກະໝົດໄດ້ຈະຊ່ອຍ ມັນກະບໍ່ມີທຶນຮອນ. ອີກຢ່າງລາຍໄດ້ທາງເຟສບຸກນີ້ກະເຮົາກະຍັງບໍ່ໄດ້ຮັບເນາະ ມັນມີໂຄສະນາເຂົ້າຢູ່ ເຫັນຢູ່ເງິນ ແຕ່ຍັງບໍ່ໄດ້. ຟັງເບິ່ງທ້າຍເດືອນຈັກຊິໄດ້ຫຼືບໍ່ ພໍໄດ້ຄ່າເດີນທາງເສີມໃສ່ກັບຢູທູບ ໄດ້ແຕ່ທາງຢູທູບເດືອນລະ 100 200 ມັນກໍບໍ່ພຽງພໍເນາະ ຄືວ່າເຮົາກໍຍາກຫຼາຍໆຢ່າງ ແຕ່ກໍຢາກໃຫ້ກຳລັງໃຈນະ ຢາກຊ່ອຍຄືກັນ ເຮົາກໍໄດ້ ໝົດໄດ້ຢາກຊ່ອຍ ກໍບໍ່ ທ່າແຮງເຮົາກໍບໍ່ມີແຫຼະ. ເດີ ຢາກໝົດຢາກຊ່ອຍແຫຼະ ມາກໍໄດ້ ເຫັນເຂົາຊ່ອຍເຫຼືອເທື່ອເລັກເທື່ອນ້ອຍນີ້ກໍໄດ້ແຮງດີໃຈ ໄດ້ແຮງ ພໍໃຫ້ກຳລັງໃຈນ້ອງພອນເນາະ ກໍໄດ້ຊື້ບັດ ຊື້ຫັ້ນຊື້ນີ້ ຂະໜົມມັນມີ ກິນມີໄດ້ ຊື້ຂະຕົ້ມຂະໜົມ ຢູ່ຂະໜົມນົມ ກິນແຕ່ໝີ່ຫຼາຍກໍບໍ່ຄັກເລີຍ ກິນແນວອື່ນນຳແດ່ ກິນ ຊື້ປາແຫ້ງ ຊື້ຊີ້ນ ຊື້ຊີ້ນແຫ້ງ ບໍ່ກິນບໍ່ ຊີ້ນແຫ້ງມີຫຍັງກໍ ຊື້ມາໄມ້ມາເຕາະຫຍັງແຫຼະ ກິນແຕ່ໝີ່ຫຼາຍກໍບໍ່ຄັກ ຊື້ນົມມາແຊ່ຕູ້ເຮີ ຊື້ນົມ ກິນນົມນຳ ເພາະວ່າກິນໝີ່ຄູ່ຄາບກໍບໍ່ຈະຄັກປານໃດເດ້ ມັນເປັນ ຢ່າມັນ ອີຫຍັງເຂົາຄື ເຂົາເວົ້ານະ ໃນໂທລະສັບອີຫຍັງນະ ກິນໝີ່ຫຼາຍແບບວ່າ ກິນເສັ້ນຫຼາຍກໍບໍ່ດີ ກິນເສັ້ນຫຼາຍກໍບໍ່ດີ ເປັນຂອງດອງ ໝາຍຄວາມວ່າກ່ຽວກັບຂອງດອງຊິໄປແນວນັ້ນແຫຼະ ແບບມັນ ວ່າແລ້ວເນາະ ບາງເທື່ອມັນຄວາມແຊບຂອງໃຜມັນເນາະ ຂອງມັກ ຂອງມັກ ໂຕມັກກິນປະຈຳໝີ່ເນາະ ໂດຍ ໝີ່ຫຍັງເຈົ້າມັກປະຈຳ? ໝີ່ສົ້ມ ໝີ່ສົ້ມ ໝີ່ຢຳ ແບບໝີ່ມາມ່າໄທຫັ້ນແຫຼະ ມາມ່າ ມາມ່າໄທ ໂດຍ ໂອ້ ມາມ່າກໍໄວໆ ລາຄາແພງກວ່າໝູ່ເດ້ ມາມ່ານະ ມີມາມ່າໄດ໋ ຖົງ 5000 ກິນແລ້ວໄດ້ສອງຖົງບໍ່ໄດ້ ກິນພັນໜຶ່ງໄດ໋ ກິນແລ້ວມັນນີ້ ກິນແລ້ວເດ້ ກິນ ພໍໄດ້ແກ້ໄຂເນາະ ໂດຍ ພໍໄດ້ ມື້ກ່ອນນະໄຄເດ້ ອັນບ່າວຫຳທອງອັນລ້ານໜຶ່ງນະ ໄຄແນ່ ພໍຢຽວຢາຢູ່ ນີ້ 300,000 ກໍ ໂອ້ຍ ໄຄກວ່າບໍ່ໄດ້ລະ ດີໃຈນຳນີ້ກະ ໄຄກວ່າຜ່ານມາ ມີແຕ່ຜູ້ເຫັນນັ້ນນະ ມີແຕ່ຜູ້ເຫັນ ບໍ່ເຄີຍມີເລີຍນະເນາະ ແຕ່ເກົ່າ ເຈົ້າມາຖ່າຍນີ້ແຫຼະ ແຕ່ເກົ່າສະຫງຽບຊິບ ມັນກໍລົງເຟສຢູ່ໄດ໋ ແຕ່ເກົ່າມັນກໍລົງເຟສຕົວເອງມັນນະ ມັນມີເດ້ງລົງເພີ ມີເຫັນເພີແຊ ມີເຫັນເພີເລີຍ. ນີ້ແຫຼະພີ່ນ້ອງເອີຍ ມາເຫັນກັນ ອ້າຍຕູນສົງສານ ຄືເວົ້າແລ້ວ ຜູ້ເລີເຫັນກໍຊ່ວຍກົດໄລກົດແຊເນາະ ເພື່ອມີຜູ້ໃຫຍ່ໃຈບຸນ ຜູ້ທີ່ມີເງິນມີຄຳ ຜູ້ທີ່ຢາກທຳບຸນ ຜູ້ທີ່ຢາກຊ່ອຍເຫຼືອລາວອີ່ຫຼີນະ ທຸກຄົນນະ ເນາະ ຊ່ອຍນ້ອງແດ່ ຄັນໄດ້ລໍ້ເຂັນກໍລໍ້ເຂັນແບບຕີນຢາງ ຕີນມີລົ້ມເດີທຸກຄົນເດີ ແລ້ວກໍສາມາດແບບກົດອີ່ຫຍັງຣີໂມດໄປ ຄ່ອຍໄປໄດ້ອີ່ຫຍັງເນາະ ພໍໄດ້ໄປຫັ້ນໄປນີ້ໄດ້. ເຈົ້າຄ້ານອີ່ຫຍັງໄດ້ຢູ່ເນາະ ໄປນະເນາະ ແຕ່ວ່າຍ່າງນະບໍ່ສາມາດໄປໄດ້. ໂອ້ຍ ແລ້ວກໍຫຼາຍໆຄົນເນາະ ແນະນຳມາໃຫ້ໄປບ້ານອາຍົມກໍມີຜູ້ໜຶ່ງເຂົາວ່າ ມີ ແລ້ວກໍບ້ານແກ້ວວິໄລນີ້ກໍມີ ມີບໍ່? ມີ ບ້ານແກ້ວວິໄລກໍເຂົາທັກທາຍມາ ເຮົາກໍຍັງບໍ່ໄດ້ເວລາໄປ ຢາກໄປຢູ່ນະ ກໍຢາກໃຫ້ມີຜູ້ໃຫຍ່ໃຈບຸນນີ້ແຫຼະຊ່ອຍເຂົາກໍ ຢ້ານຜູ້ດຽວແຫຼະ ກັບບ້ານອາຍົມນະ ລູກ ບໍ່ ຄົນລະຄົນ ຄົນລະຄົນບໍ່? ເປັນແມ່ຮ້າງວ່າຊັ້ນ ຢູ່ບ້ານແກ້ວວິໄລນີ້ ຫຼັງຕະຫຼາດນີ້ ລູກເຂົາວ່າ ຕາຄຳລາເດ້ ຫຼານຕາຄຳລານີ້ ອີນັ້ນ ເພິ່ນກໍ ມັນບໍ່ໄດ້ເປັນພິການນະ ມັນປັນຍາອ່ອນ ແບບປັນຍາ ປັນຍາອ່ອນ ມີແມ່ນພິການ ມັນຍ່າງໄດ້ຢູ່ໃດ໋ ຍ່າງໄດ້ຢູ່ເນາະ ແຕ່ປັນຍາອ່ອນ ກໍຍາກອີກນະ ກໍໄດ້ ລຳບາກອີກ ແມ່ນເປັນແມ່ຮ້າງເນາະ ແມ່ ລູກອີ ແມ່ນ ມີຮູ້ຈັກເພີ ອັນນັ້ນຊື່ ອັນນີ້ຊື່ມັນຮູ້ຈັກແນ່ ອັນນີ້ນະ ນີ້ຊື່ຮູ້ຈັກ ເວົ້າຮູ້ຈັກຄູ່ຈັກຄົນ ຈື່ບໍ່ອ້າຍນີ້ມາແຕ່ລະເທື່ອນີ້ຈື່ບໍ່? ອ້າຍວົງນີ້ໄດ໋ ຈື່ຢູ່ເນາະ ຮະ? ໂດຍ ແນມມາພີ້ດູ ຈັ່ງໃດ ຈັກຊິເຂີນກ້ອງ ທຸກຄົນ ເຂີນກ້ອງນະ ນີ້ແຫຼະ ບັນຍາກາດກໍລ່າເລີງ ມາເຫັນກໍມີຄວາມສຸກ ມາເຫັນກໍ ພີ່ນ້ອງເອີຍ ເປັນຕາແພງຄືຫຍັງນີ້ ເຮັດເລີຍຊະເນາະ ພິການຊ້ຳ ແລ້ວກໍສູ້ຕໍ່ໄປເດີລະເດີ ເຍີະກໍກິນໂລດ ຂະໜົມນະ ອ້າຍເອົາມາເຮີນະ ບໍ່ໄດ້ວ່າຫຍັງດອກ ເອົາມາເຮີຈາກໃຈອ້າຍນີ້ແຫຼະ ນ້ຳໃຈບ່າວຜູ້ນີ້ນະ ເດີ ເລັກໆນ້ອຍໆກໍນ້ຳໃຈລາວ ຈັກມັກແຕ່ເລີຂະໜົມກໍໄດ້ ໂຕລົດຊັອກໂກແລັດ ຜູ້ບໍ່ຈັກເນາະ ໂຕມັກໂຕນັ້ນບໍ່ຈັກ ມື້ກ່ອນກໍເອົາລົດຊັອກໂກແລັດ ແລ້ວສີບົວແດ່ ແລ້ວສີນີ້ບາດ ປ່ຽນກັນ ໂອ້ ອາຍຸນີ້ໄວ 17 ປີແລ້ວທຸກຄົນເດີ ໂດຍ ນ້ອງພອນເນາະ ຢູ່ທີ່ບ້ານນາແອະ ຜູ້ເລີໄປກາຍມາກາຍ ຢາກຊ່ອຍເຫຼືອ ຢາກຊື້ເຄື່ອງນຸ່ງເຮີ ຢາກຊ່ອຍເຂົ້າຕົ້ມຂະໜົມກໍມາດ້ວຍຕົວເອງກໍໄດ້ເດີທຸກຄົນ ລະດູຝົນກໍມາໄດ້ ແຕ່ວ່າທາງຈະຍາກແດ່ ໃຊ້ເວລາເຫິງແດ່ ຖ້າລະດູແລ້ງກໍງ່າຍສະດວກສະບາຍ ຜູ້ໃດມາກາບໄຫວ້ຂໍພອນທີ່ພະທາດນາງລາວ ຫຼືວ່າໄປກາຍມາກາຍແຖວບ້ານນາຍົມ ບ້ານນາແອະ ມັນກໍຄືກັນ ບ້ານແກ້ວວິໄລ ມາໄດ້ທຸກຄົນເລີຍເນາະ ນັ່ງຍາກ ນັ່ງໂລດແນວເລີມັນສະບາຍ ລາກໍນັ່ງລະ ນັ່ງໂລດ ເລີມັນສະບາຍ ແຕ່ວ່າເບື້ອງຊ້າຍນີ້ໃຊ້ງານໄດ້ປົກກະຕິໝົດເນາະ ຖ້າເບື້ອງຂວານີ້ເຍີະນະເນາະ ເບື້ອງຂວາ ແບເອົາໄດ້ບໍ່ລະ? ໄດ້ຢູ່ເນາະ ໄດ້ຢູ່ ຈັບຫັ້ນຈັບນີ້ໄດ້ຢູ່ເນາະ ໄດ້ ກັບໂທລະສັບ ກຳໂທລະສັບໄດ້ ພໍສັ່ນຊອຍນະ ພໍສັ່ນ ຊັ້ນຊ່ອຍເຮົາເບິ່ງນີ້ປັດນະ. ຮອດລະຫຼິ້ນໂທລະສັບພໍບໍ່ເຫງົາເລັກໆນ້ອຍໆເນາະ. ໂດຍ. ບາດເນັດໝົດແລ້ວວາມບາດ. ເງິນກໍບໍ່ໄດ້ເຕີມ ເງິນກໍເປິງແທ້ບ່າວເອີຍ ມື້ລະບາດ. ເປິງ ຂອງໃຜກໍເປິງ ປັດຈຸບັນນີ້ເປິງ. ນຶກວ່າເປິງແຕ່ຂອງມັນ ເຕີມ ສົມມຸດເຕີມແຕ່ວານນີ້ 3 ໂມງ ມີຮອດ 3 ໂມງມື້ນີ້ໝົດກ່ອນແຫຼະ. ໃຊ້ລາຍເດືອນແຫຼະ ເທື່ອລະແສນ. ແສນກໍໄດ້ 11 ມື້. 11 ມື້. ແມ່ເຕີມເຮົາແລ້ວ. ກໍຊິໄຄກວ່າມື້ລະບັດຢູ່ລະວະ. ຈັ່ງວ່າ ແຮງກະເຕັກເລີຍ. ໄຄກວ່າມື້ລະບັດ. ເອີ ໄຄກວ່າມື້ລະບັດ ແຕ່ມື້ລະບັດນີ້ແຮງເຕັກ ແຮງເປິງ. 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 ນີ້ກໍເຕີມເຂົ້າມານີ້ ເຮົາຍັງທັນໝົດ ເຮົາມີທັນຄຳເນາະ ຈັ່ງໃດມັນກໍໝົດ. ໂຢ ຈັກຊິເຮັດຫຍັງເນາະ ຄັນບໍ່ໃສ່ເບິ່ງອັນນັ້ນ ພໍໄດ້ລືມຄວາມເຫງົາໄປເນາະຫຼານເນາະ. ໂດຍ. ນີ້ແຫຼະ ຜູ້ໃດອີ່ດູຕົນສົງສານກໍຊ່ວຍກົດໄລກົດແຊ ພີ່ນ້ອງເອີຍ ເປັນສະພານບຸນໃຫ້ ອັນນີ້ກໍດີໃຈເນາະ ເຖິງມັນຊິບໍ່ຫຼາຍປານເລີ ແຕ່ກໍ ໂອ້ຍ ດີໃຈ ກໍຂອບໃຈນຳທັງສາວຫອມເນາະ ທາງບ້ານໄມ້ນ້ຳແມງ ເພິ່ນຝາກເງິນມາເຮີ ໂອນເງິນໃສ່ບັນຊີຂ້ອຍນີ້ແຫຼະ. ຄັນເຈົ້າມີກໍ ຄັນເຮົາບໍ່ໄດ້ມາ ເຂົາໂອນຕໍ່ ຄັນເຮົາມາແບບນີ້ກໍບໍ່ຍາກດອກ ໂດຍ ເຮົາມາເຮີ. ລູກຊາຍມາກໍວ່າລາວພາໄປເປີດບັນຊີກະຂີ້ຕົມກະລະເມີ ລູກຊາຍກໍມາຄືນດຽວໜຶ່ງ ເມີແລ້ວ ເມີສະຫວັນແລ້ວ. ບາດນີ້ເປີດກໍຕ້ອງເປີດບັນຊີເຈົ້າເອງ ມັນຈັກສະບາຍ ລາວບໍ່ໄດ້ຊູຢູ່ ຟັງວ່າແນ່ ເປີດບັນຊີເຈົ້າເອງແລ້ວຕັ້ງ BC ເລີຍໃນໂທລະສັບ ພໍໄດ້ໂອນ ນັ້ນເພິ່ນຫາບອກວິທີໃຫ້ເນາະ. ແມ່ນຍັງວັນສິນບໍ່ມື້ນີ້? ວັນສິນ 7 ໄມ່ໄດ້ໄປເປີດດອກ ຍາມຝົນນີ້ເສີໄປຍາກ ຍາກເລີຍເນາະ. ໂດຍ ເພື່ອຊິໄປຮອດເວລາ ໂອ້ຍ ທາງຍາກອີ່ຫຼີ. ໂອ້ຍ ເປັນຂຸມ ທາງເປັນຂຸມ ບ່ອນຂີ້ຕົມ ດອນ ເປັນຂີ້ຕົມນຳແຫຼະ. ລົດໂດຍສານເຂົາກໍຈົນມີໄປມື້ນີ້. ມື້ນີ້ນະ ໂອ້ຍ ຝົນຕົກອີ່ຫຼີຫຼໍ. ລົດເຂົາຕາແກ້ວນະ ເຊື່ອເຂົາໄດ້ໄປ ມີແຕ່ເຮົາແຫຼະມາ. ໂອ້ຍ. ນີ້ແຫຼະພີ່ນ້ອງເອີຍ ມາເຫັນກະລ່າເລີງ ມີຄວາມສຸກນຳລາວນະ ເຮົາກໍໄດ້. ຊິໄດ້ກັບປ້າແລ້ວນ້ອງພອນ ໃນບາດນີ້ເລີກກໍສູ້ໆຕໍ່ໄປເດີ. ຖ້າມີຜູ້ຝາກໃຫ້ກໍຊິເອົາມາອີກ ເຖິງບໍ່ໄດ້ເງິນເດີນທາງກໍບໍ່ເປັນຫຍັງ ກໍດີໃຈ. ສາທຸເຈົ້າ. ຕາມເຮັດບຸນນຳກັນ ໄດ້ບຸນນຳກັນເດີ. ໂດຍ. ສູ້ຕໍ່ໄປ ເປັນກຳລັງໃຈໃຫ້ສະເໝີ ຫຼາຍຄົນກໍໃຫ້ກຳລັງໃຈ ສູ້ຕໍ່ໄປເດີ. ໂດຍ. ຊິໄດ້ກັບກ່ອນບາດນີ້.